ຈະມາອີ່ຫຍັງມື້ນີ້? ກໍມາທາບທາມແຫຼະວ່າລູກເພິ່ນມັກເພິ່ນຮັກກັນ ຊິມາຖາມຄ່າດອງນີ້ແຫຼະ. ໂອ້ຍ ກໍເອົາບໍ່ແພງດອກ ຄັນວ່າລູກເຕົ້າມັກຮັກກັນ ກໍເງິນ 500 ລ້ານ ຄຳ 50 ບາດ. ມີຫຍັງອີກແດ່ແມ່ນ້ອງ ເວົ້າມາອີກນີ້ຕິ. ກໍມີງົວຫັ້ນ 10 ໂຕ ຄວາຍ 10 ໂຕ ນາ 5000 ແລ້ວກໍຍັງມີອີກ ໝູ ໝາ ເປັດ ໄກ່ຫັ້ນເດ້ແມ່ດາ ຈັ່ງເວົ້າກັນອີກຕິ. ມັນຄືຫຼາຍແທ້ລູກ ມັນຄືຫຼາຍແທ້. ແມ່ນ້ອງ ຍັງມີຫຍັງອີກບໍ່? ໂອ້ຍ ກໍຍັງມີອີກແລ້ວ ແມ່ເວົ້າບໍ່ທັນເບິດ. ຍັງມີເຮືອນຫັ້ນສອງຫຼັງ ມີລົດໃຫຍ່ຫັ້ນສາມຄັນ ລົດຈັກຫ້າຄັນ ກໍບໍ່ເອົາຫຍັງຫຼາຍດອກ ແລ້ວກໍດິນບ້ານດິນເຮືອນອີກຫ້າຕອນ ກໍພໍສ່ຳນີ້ແຫຼະແມ່. ໂອ້ຍ ຄືແພງແທ້ຄ່າດອງ ເວົ້າແມ່ນດອກ ໄປເມືອ ເມືອ. ຢ່າຟ້າວ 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 ເຢັນໆ. ມຶງຢ່າມາເວົ້າໃຫ້ກູ. ເມືອ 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 ເມືອ. ມຶງຢ່າໄດ້ເມຍຈົນໂຕສັ່ນ. ດຽວຂ້ອຍຈັດການເອງ ວ້າຍ ເປັນຈັ່ງໃດ ເຈົ້າຊິຂາຍລູກກິນບໍ່ດຽວນີ້? ຄ່າດອງບໍ່ໄດ້ວ່າ ຂ້ອຍບໍ່ໄດ້ເປັນເຈົ້າຂອງທະນາຄານເດີ ຊິມາຫາເງິນຫາຄຳນຳ ຈະໄດ້ປານນີ້.